ມື້ນີ້ເຮົາຈະມາຕໍ່ຄລິບເກົ່າແມ່ນເນາະ. ມື້ນັ້ນເຮົາຈະຖ່າຍຢູ່ແຖວປະມານນັ້ນ ແຖວບ່ອນເພິ່ນນັ້ນ ທາງແຍກ ທາງນັ້ນ ບ່ອນເພິ່ນສະຫຼັບລາງເນາະ. ນີ້ພາມາເບິ່ງອັນໂຕສະຖານີມັນ ຂ້າງໆກະທົ່ງນາ. ໂອ້ ໄຖນາຢູ່. ອັນນີ້ຕໍ່ໄປທາງນີ້ ທາງນີ້ກະແມ່ນລົງໄປທາງຫຼວງພະບາງ ໄປທາງວຽງຈັນ ທາງນະຄອນຫຼວງ. ໂຕສະຖານີມັນຍາວ ລົດບັກຍາວໆພຸ້ນນະ ກຳລັງກໍ່ສ້າງຢູ່. ໃກ້ຊິຄ່ຳລະ. ນີ້ມັນເສົາຫຍັງວະ? ສະຖານີເມືອງງາ. ອັນນີ້ຕົວເມືອງງາ ງາມ ບັນຍາກາດງາມໆ ກະຍັງບໍ່ທັນແລ້ວເທື່ອ. ພາຍ່າງໄປຈົນສຸດພຸ້ນເລີຍນີ້ ໄປເບິ່ງສຸດພີ້ ມັນຊິມີຫຍັງແດ່. ຢູ່ນີ້ກະບໍ່ມີຫຍັງ. ອັນນີ້ມັນຂຸດ ເພິ່ນຂຸດຫຍັງເນາະ ຍ່າງເບິ່ງ. ອັນນີ້ເປັນຮ່ອງລະບາຍນ້ຳ. ອັນນີ້ກໍໜ້າຈະແມ່ນຮ່ອງລະບາຍນ້ຳ. ຫຍັງວະ? ໂອ້ ບໍ່ເຫັນ. ໂອ້ ບັກຍາວ ກວ້າງໆ. ທາງຢູ່ໃນສະຖານີ ຢູ່ນີ້ກໍມີສາມເສັ້ນ ຢູ່ໃນສະຖານີເມືອງງາ. ເບິ່ງອີກເທື່ອໜຶ່ງ ແມ່ນຫຍັງວະ? ໂອ້ ຮ່ອງລະບາຍນ້ຳອີ່ຫຼີ. ອັນນີ້ມັນທາງໜ້າ ຂ້າງທາງຝັ່ງນີ້ ທາງໜ້າສະຖານີນີ້ກະເປັນພູ ຂ້າງທາງກະທົ່ງນາ. ສຽງນົກ. ທໍ່ໂຕນີ້ເພິ່ນຊິເອົາໃສ່ຮ່ອງ ເຫັນແບບໆເມື່ອກີ້ນີ້ເດ້. ເອົາໃສ່ ໂອ້ ຈັກທໍ່ ສອງ ສີ່ ຫົກ ແປດ 10 12 ໃສ່ 12 ທໍ່. ຈະສຸດໄປຫັ້ນກໍຊິມີບ່ອນສະຫຼັບລາງ ບ່ອນແຍກເຂົ້າເປັນເສັ້ນດຽວຫັ້ນ ແລ້ວກໍລົງໄປຫຼວງພະບາງພຸ້ນ. ນີ້ກຳລັງສ້ອມແປງທາງເຂົ້າ. ອາກາດດີ ມື້ນີ້ຝົນບໍ່ຕົກ ມື້ວານນີ້ຕົກເບິດມື້ ຢູ່ເມືອງງານີ້ກະງຽບກິບ. ແລງນະ. ອັນນີ້ແມ່ນພາຍໃນ ທາງໃນ. ໂອ້ ແຕ່ກໍໃຫຍ່ ໃຫຍ່ເຕີບຢູ່. ຊິພາໄປຈົນສຸດຫັ້ນ ໄປເບິ່ງບ່ອນນັ້ນວ່າມີຫຍັງແດ່. ອັນນີ້ ໂອ້ຍ ບ່ອນນີ້ທາສີ ສີເຫຼືອງ. ອັນນີ້ຫາກະເທ ນີ້ກະຍັງບໍ່ໄດ້ເທ ກຳລັງມັດເຫຼັກ ມັດເຫຼັກ. ໂອ້ ຍ່າງມາກະໄກເຕີບລະ ພຸ້ນ. ສີເຫຼືອງ. ໂອ້ຍ ຕົກມາ ມັນສະທ້ອນແສງ. ກົກແຈດ ສູງເຕີບ ແຕ່ເທິງນີ້ຫາພື້ນນະ ແຕ່ວ່າແມັດປາຍໜ້ອຍໜຶ່ງ ນິດໆ. ໂອ້ ອັນນີ້ກຳລັງກໍ່ສ້າງ ຍັງບໍ່ແລ້ວດີ. ບັນຍາກາດທາງນີ້ ຍ່າງມາໄກເຕີບ ຢາກສັ່ນ ເມື່ອຍລະ. ໂອ້ ຍ່າງເບິ່ງເຈສການີ້ກໍ ໂອ້ ໃຫຍ່. ອັນນີ້ກໍຊິເປັນທໍ່ນ້ຳ. ກໍບໍ່ມີຫຍັງ ຊິສຸດລະ. ຟ້າບັນຍາກາດ ແດດສ່ອງນິດໆ. ຂ້າງອີກ ຢາກມືດໜ້ອຍໜຶ່ງ ຖ່າຍມາຂ້າງ. ສຸດລະ ກະບໍ່ມີອີ່ຫຍັງຫຼາຍ ມີແຕ່ນີ້ ຍ່າງເລາະຕາມນີ້ ມັນກໍຍັງບໍ່ແລ້ວ ບໍ່ມີຫຍັງເທື່ອ. ນີ້ກະສັນຍານໄຟ ເບິ່ງບັນຍາກາດ. ຈົບສ່ຳນີ້ແຫຼະ.